ມາ ຫຼັງຈາກທີ່ເຮົາໄດ້ຮຽນຮູ້ກ່ຽວກັບ payment ລະ ມື້ນີ້ເຮົາຈະມາຮຽນກ່ຽວກັບ place order ກ່ຽວກັບການສັ່ງສິນຄ້າ ແລະ ການຈັດການຂອງສິນຄ້າໃນເວັບໄຊຂອງເຮົາ. ໃນການ payment ທີ່ເຮົາຮຽນຜ່ານມາ, ໃນ payment ທີ່ເຮົາຮຽນຜ່ານມານັ້ນກໍຄື offline ແລ້ວກໍ online payment ເນາະ. ໃນ offline ເຮົາຈະມີໜຶ່ງ bank transfer direct ແລ້ວກໍ check out payment ທີ່ເຮົາຕັ້ງໄປແລ້ວເນາະ. Bank payment bank transfer ໝາຍຄວາມວ່າລູກຄ້າສາມາດໂອນເງິນ ແລ້ວກໍຈ່າຍເຮົາໄດ້ເລີຍ. ຫຼັງຈາກເຮົາຮູ້ຊ່ອງທາງໃນການຮັບເງິນລະ, ບັດນີ້ເຮົາຈະມາເບິ່ງ account detail ຕົວນີ້ເນາະ ເປັນຈຸດທີ່ວ່າສຳຄັນໃນການຕັ້ງ. ຫຼັງຈາກເຂົ້າມານີ້ມັນຈະມີ check out ເນາະ enable guest check out ນີ້ໝາຍຄວາມວ່າອະນຸຍາດໃຫ້ລູກຄ້າໃນສາມາດຊຳລະໄດ້. Enable login during check out ໝາຍຄວາມວ່າລູກຄ້າສາມາດ login ໄດ້. ທີ່ຜ່ານມາເຮົາກໍມີການຕັ້ງເນາະ ຖ້າລູກຄ້າເຂົ້າມາ 1 ຊົ່ວໂມງ during check out allows account creation ໝາຍຄວາມວ່າເຈົ້າສາມາດສ້າງ account ຂຶ້ນມາໄດ້ໃນລະຫວ່າງ check out ໄດ້. My account page send password set up link recommend ນີ້ເນາະ. ເຮົາຈະແນະນຳໃຫ້ລູກຄ້າ use email address account to log in ລູກຄ້າສາມາດໃຊ້ອີເມວເພື່ອ log in ເຂົ້າໄດ້ເນາະ. ນີ້ເຮົາສາມາດ remove ເຮົາສາມາດເກັບຂໍ້ມູນລູກຄ້າ ຫຼື ບໍ່ເກັບຂໍ້ມູນກໍໄດ້ວ່າເຂົາເຈົ້າເຄີຍຊື້ແລ້ວ ເຂົາຊື້ວ່າແນວໃດ ອີເມວອີ່ຫຍັງ ເຮົາສາມາດຕັ້ງຄ່ານີ້ໄດ້ນີ້ໝົດເນາະ. ຫຼັງຈາກເຮັດແລ້ວ ເຮົາກໍມາກົດປຸ່ມ save ນີ້ ແລ້ວກໍຖືວ່າເປັນອັນສຳເລັດໃນການເກັບຂໍ້ມູນລູກຄ້າໃນການຊື້ສິນຄ້າຂອງເຮົາ. ໃນການຕັ້ງຄ່າຕົວນີ້ສຳເລັດແລ້ວ ເຮົາຕ້ອງມາກວດເບິ່ງນຳຄືກັນວ່າ site visibility ຫຼືບໍ່. ໃນ site visibility ເຮົາແນະນຳໃຫ້ເລືອກເປັນ live ເນາະ. Live ໝາຍຄວາມວ່າລູກຄ້າຈະເຫັນຂໍ້ມູນທີ່ເຮົາກຳລັງອັບເດດຢູ່. ຕົວນີ້ແມ່ນເວລາເຮົາຕ້ອງການແກ້ໄຂໂດຍທີ່ວ່າບໍ່ໃຫ້ລູກຄ້າເຫັນ. ຄິດວ່າໃຊ້ຕົວນີ້ໄປກ່ອນໂລດ ເພາະວ່າລູກຄ້າເຮົາກໍບໍ່ໄດ້ມີຫຼວງຫຼາຍ ບໍ່ເກີນ 1000 ກໍບໍ່ມີບັນຫາຫຍັງ. ເຮົາຮູ້ຈັກການຕັ້ງຄ່າພື້ນຖານແລ້ວ ເຮົາຕ້ອງມາເຂົ້າມາ place order ໃນເປົ້າໝາຍຂອງຄລິບນີ້ ນັ້ນກໍຄືເຂົ້າມາ WooCommerce Orders ເຮົາຕັ້ງຄ່າກ່ຽວກັບການ order ການສັ່ງສິນຄ້າຂອງລູກຄ້າຂອງເຮົາ ມັນຈະລິດລາຍການມາທັງໝົດໃຫ້ເຮົາ ເຮົາສາມາດກຳນົດໄດ້ເນາະ ຫຼືເຮົາກຳນົດເປັນວັນທີກໍໄດ້ ວ່າມີວັນທີໃດ ເດືອນໃດເດ ເປັນປີ ມີໃຫ້ເຮົາມາ ໃຫ້ເຮົາເບິດເນາະ. ນີ້ລູກຄ້າທີ່ວ່າສັ່ງໄປແລ້ວ ແລ້ວວ່າຍັງຄ້າງຢູ່ເນາະ ຢ່າງເຊັ່ນວ່າຕົວນີ້ processing ໃນ processing ເຮົາກໍຄື order ໃຫ້ເຮົາວ່າ order ທີ່ເທົ່າໃດເນາະ ວັນທີເທົ່າໃດ ເວລາໃດເນາະ processing ໃນຕົວນີ້ເຮົາຈະປ່ຽນ status ກໍໄດ້ complete ກໍໄດ້ sending payment pending payment on hold complete cancel ຫຍັງໄດ້ເບິດເນາະ. ຂໍ້ມູນຂອງລູກຄ້າ ທີ່ຢູ່ລູກຄ້າ ບ່ອນທີ່ລູກຄ້າຕ້ອງການໃຫ້ສົ່ງ ລາຍການທີ່ລູກຄ້າສັ່ງ 1111 ນີ້ກໍແມ່ນຂັ້ນຕອນຂະບວນການຕ່າງໆ ກ່ຽວກັບ order ຂອງລູກຄ້າເນາະ. ເຮົາເຫັນນີ້ແລ້ວ ເຮົາກໍຮູ້ແລ້ວວ່າລູກຄ້າສັ່ງມາ ເຮົາຊິໄດ້ຫຍັງ ບໍ່ໄດ້ຫຍັງ ເຮົາກໍສາມາດມາແກ້ໄຂໄດ້ເນາະ. ສຳລັບເຮົາມາເບິ່ງຕົວ on hold processing ເນາະ. ໃນຕົວ on hold processing ເນາະ ເຮົາເຂົ້າມາສາມາດປັບປຸງແກ້ໄຂໄດ້ຄືກັນເນາະ. ເຮົາຈະປ່ຽນສະຖານະຢູ່ນີ້ຊື່ໆ ເຮົາປ່ຽນມາເປັນ processing ຕົວນີ້ ແລ້ວເຮົາກໍກົດ update ຕົວນີ້ສາມາດ recalculate ໄດ້ເນາະ ເຮົາວ່າຈະເພີ່ມຄ່າໃຊ້ຈ່າຍໃນການຂົນສົ່ງບໍ່ add item ບໍ່ ລາວຢາກເອົາຫຍັງຕື່ມບໍ່. ສົມມຸດວ່າ ໂອ້ ຂ້ອຍຢາກເອົານີ້ຕື່ມເດ ເອົານັ້ນໃຫ້ຕື່ມໃຫ້ຂ້ອຍແດ່ ເຮົາກໍສາມາດ add ຕື່ມໄປໄດ້ ແລ້ວກໍ update ຢູ່ນີ້. ຫຼັງຈາກທີ່ເຮົາປ່ຽນ status ມັນເຂົ້າໄປແລ້ວເນາະ ເຮົາຈະປ່ຽນເປັນ processing ຕົວນີ້ເບິດເນາະ ຫຼືເຮົາຈະປ່ຽນເປັນ complete ມັນກໍສຳເລັດແລ້ວເນາະ. ເຮົາຈະຮູ້ແລ້ວວ່າເປັນແນວໃດກ່ຽວກັບສິນຄ້າຂອງເຮົາ ວ່າມັນຈະໄປເຖິງມືລູກຄ້າ ຫຼືເຮົາຈະກຳນົດຄ່າແນວໃດຕາມໃຈຂອງເຮົາໄດ້ຕາມໃຈ. ນີ້ກໍເປັນຂະບວນການ place order ການສັ່ງສິນຄ້າ. ຈົບແລ້ວຫຼາຍກ່ອນ ແລ້ວພົບກັນໃໝ່ກ່ຽວກັບການຕັ້ງຄ່າການຮັບເງິນທາງອອນລາຍ.